ກໍບໍ່ຮູ້ຄືກັນ ຂ້ອຍອາດຊິລືມ. ຖ້າວ່າລວມ 24 ນີ້ກໍຄ່າຊ່າງ 25 ກໍບໍ່ຍາກຫຼອກ ນຳລຸງໜວດເທົ່າໃດ? ໄດ້ບໍ່ 2 ລ້ານ. 2 ລ້ານປາຍເນາະ. ແລ້ວບັດນີ້ແຫຼະ ຄຳວ່ານັ້ນດຶງມາໃສ່ນຳບ່າວຊຽງ ກໍຖືວ່າຕີໄປຄ່າຊ່າງນີ້ຖືວ່າໂອເຄລະ. ໂດຍ. ວິດໃນສ່ວນນີ້. ໂດຍ. ນະ ເອົາງ່າຍໆ ຫຼັກໆ ແນມເຫັນນີ້ແມ່ນໄມ້ຜາເຊຣາກັບ ໂດຍ ແຜ່ນອາລູຊິງເນາະ. ໂດຍ. ວົງກອກວົງກົບນີ້ກະຊິບໍ່ປານໃດຫຼອກ ເພາະວ່ານຳບ່າວບຸນສາລະວັນນຳແດ່ ແລ້ວກະ ນຳບ່າວບຸນບ້ານປ່າ ນຳບ່າວບຸນບ້ານປ່ານຳແດ່ ກໍໄດ້ຢູ່ 10 ລ້ານ. ກະຊິ ຖ້າວ່າໂຍກໃສ່ກໍແມ່ນ ໂດຍ ແມ່ນພໍໃນສ່ວນນີ້ຫັ້ນນະ. ໂດຍ. ຄິດວ່າໄດ໋ພີ່ນ້ອງເອີຍ ກໍ ໂດຍ ຄົງຊິບໍ່ປານໃດຫຼອກເນາະ. ແລະ ນຳບ່າວລີກໍຍັງບໍ່? ນຳບ່າວລີ 3 ລ້ານ. ອັນນີ້ໄດ້ຢູ່ດອກ. ໂດຍ. ເນັ້ນຫຼັກໆເລີຍນີ້ແມ່ນໂຕນີ້ແຫຼະ ສອງຢ່າງພີ່ນ້ອງເອີຍ ເຮືອນນ້ອງເພິ່ນນີ້ກໍໄດ້. ໂດຍ. ໄມ້ຜາໂຊລານີ້ ໂດຍ ພ້ອມກັບແຜ່ນອາລູຊິງເນາະ. ໂດຍ. ມີຫຍັງດີບາດນີ້ ຫົວເຕີຫົວເຕີນຢູ່ ອົບຜິວ. ໂອ້ຍ ຢ້ານບໍ່ຂາວຊັ້ນບໍ່? ເມື່ອຍນຳເດ້ພີ່ນ້ອງເອີຍ. ໂອ້ ສູດໄດ້ເຮີ້ຍນີ້ນະ. ໂຕນີ້ເປັນເສື້ອອີ່ຫຍັງເກາະ? ກັນຝົນ. ແມ່ນ. ໂອ້ຍ ຊ່າງເຮັດແທ້ ບໍ່ຮ້ອນບໍ່ໂທບໍ່ລະ? ເອົາ ນີ້ໄມໃຫ້ແດ່. ສະບາຍດີເດີ. ໂດຍ ກາບທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ພົບເຈີກັນບັນຍາກາດຄືເກົ່າ ມືດຝົນຄືເກົ່ານະ. ຍັງດີແຕ່ວ່າມື້ນີ້ຍັງວ່າເວັ້ນໄລຍະແດ່ໜ້ອຍໜຶ່ງເນາະ. ແມ່ນ ຄຶ້ມຢູ່ ຕົກອາດຈະບໍ່ແຮງ. 10 ໂມງແມ່ນບໍ່? ໂປຍໆນະ. ໂດຍ. ໂປຍໆລົງມາຫາ ເວົ້າຢາກກິນນີ້. ໂອ້ຍ ເອົາກັນຈ້ອງກ່ອນເດີ. ໂດຍ. ກິນເຂົ້າແລ້ວບໍ່? ກິນແລ້ວ. ກິນແລ້ວ. ແມ່ນ. ຮຽບຮ້ອຍແລ້ວ. ແມ່ນ. ເຮົາຕື່ນມາເຮັດກິນເດ້. ໄດ້ຫຍັງນະ? ໄດ້ບໍ່ກົບຂຽດນະ? ບໍ່ ປາ. ປາ. ແມ່ນ. ໂອ້ ເຮົາໄປເອົາບ່ອນນ້າບ່າວ ເຮົາໄປອີ່ຫຍັງກໍໄປຫວ່ານ ເຂົາໄປຕໍ່ມຸ້ງຫັ້ນເດ້. ເຮົາໄປເອົາເມືອແຕ່ຫັ້ນ ແລ້ວເຮົາກໍເຮັດກິນ. ໄປເອົາຢູ່ອັນຊ່ອນບໍ່? ແມ່ນ. ອັນທີ່ວ່າເພິ່ນໄປມື້ນັ້ນນະ? ແມ່ນ ເຮົາຕໍ່ໄວ້ເດ້ ເພາະວ່ານ້າບ່າວຕໍ່ໄວ້. ຢູ່ໃສ? ໄກເຕີບບໍ່? ໂອ້ຍ ໄກ ໄກ ແຕ່ວ່າຊິໄປຖ່າຍ FC ເພິ່ນເບິ່ງຢູ່ ຄືໄກແທ້ເນາະ. ໂດຍ. ໄວ້ມື້ໜ້າ ໂດຍ ຫຼືວ່າຟັງເບິ່ງຊ່ວງທ່ຽງໆ. ແຕ່ວ່າຕອນນີ້ພີ່ນ້ອງເອີຍ ຟ້າຝົນ ໂອ້ຍ ຖືກຕ້ອງລະ ບໍ່ເພິ່ນວ່າລັກປານະ. ໂດຍ. ເພາະສັນຍານຄືບໍ່ດີເລີຍ. ສັນຍານຄືບໍ່ດີ. ເສົາໄຟມັນຫັກຢູ່ຫວ່າງຂົວແນ່ເນາະ. ໂດຍ. ເສົາໄຟຫັກຢູ່ຫວ່າງຂົວ ແລ້ວກະຕັດສາຍອິນເຕີເນັດ. ອໍ ໂດຍ. ມັນກໍເລີຍບໍ່ສະຖຽນປານໃດ. ໂດຍ. ເຈົ້າບໍ່ເຫັນບໍ່ມື້ວານນີ້? ບໍ່ໄດ້ໄປທາງໃດເນາະ ຄືວ່າຫັ້ນແຫຼະ. ແຕ່ເມືອຕອນແລງ ຊ່ວງຈັກໂມງກໍເມືອ ລົດຕິດຍາວຢຽດເລີຍ ຫາຕັ້ງແຕ່ສະກີພິນພີ້. ເອົາລົດອ້າຍນີ້ບໍ່ໄປ? ເອົາ ມື້ວານນີ້ລົດບ່າວບຸນ ມື້ວານນີ້ພັດ ດີທີ່ບໍ່ໄດ້ເອົາລົດອ້າຍໃຫ້ສັ່ນຕາກຝົນເລີຍ. ໂອ້ຍ ຮຽບຮ້ອຍມື້ວານນີ້. ແມ່ນ. ຍັງດີແຕ່ວ່ານີ້ແຫຼະ ມີຜ້າກັນຝົນນີ້ແຫຼະ. ໂດຍ. ແຕ່ວ່າກະ ມັນກະບໍ່ຄັກຄືມັນນັ່ງລົດໃຫຍ່ແຫຼະເຮີ້ຍ. ໂດຍ. ປຽກຄືກັນແຫຼະ ແຂ້ງຂາກໍໄດ້. ແມ່ນ. ເວົ້າຈັບເຈືອບໍ່ຮ້ອນບໍ່ນີ້? ຮ້ອນຫຍັງ ບັກໜາວໆນີ້ ເຮົາແຮ່ງຢາກຮ້ອນ ເຮົາແຮ່ງຢາກອົບຜິວ. ໂອ້ ຢາກຂາວວ່າຊັ້ນເຖາະ. ໂດຍ. ໂອ້ຍເນາະ ກະບາບກະເບາະພີ່ນ້ອງເອີຍ ກະຊ່ຳນີ້ແຫຼະ. ເວົ້າຊິ ເວົ້າໃສ່ອ້າຍເດ້ນີ້. ຮະ? ເວົ້າໃສ່ອ້າຍເດ້ ເຫັນວ່າອ້າຍດຳກະ ບໍ່ ອ້າຍກໍຂາວຄືກັນ. ຊິໄປສູ້ເຈົ້າໄດ້. ວ້າຍ ເວົ້າຢາກກິນນີ້ ບໍ່ເບີຍມາແລ້ວນະບາດນີ້. ເບິ່ງ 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 ເອົາອັນ ຕອນທ່ຽງໄປບໍ່? ໄປໃສ? ໄປຊ່ອນປາ. ຊ່ອນໃສເຮີ້ຍ? ຊ່ອນຢູ່ຫັ້ນແຫຼະ ຢູ່ຫ້ວຍນີ້. ຮະ? ຢູ່ນ້ຳຫ້ວຍ. ນ້ຳຫ້ວຍ. ແມ່ນ. ແລ້ວ ມີແນວໃສ່ບໍ່? ຮະ? ມີແນວອັນນັ້ນບໍ່? ມີແຫມີຫຍັງບໍ່? ເຮົາຕໍ່ມຸ້ງຫັ້ນແຫຼະ. ຕໍ່ມຸ້ງ. ໂດຍ. ເບິ່ງ ອ້າຍຊື້ຂະໜົມໃຫ້. ອຶບ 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 ພໍໄດ້ກິນນະ. ຂອບໃຈເດີ. ໂດຍ ໂດຍ ໂດຍ. ຝົນມາແລ້ວພີ່ນ້ອງ ບາດນີ້. ໂດຍ. ໄປຫານັ່ງດີຊົນໂຍມພຸ້ນແຫຼະ. ເຮັດປອບ. ໂອ້ຍ ຝົນຂີ້ຕົວະເຮົາອັນນີ້ນະ. ແມ່ນ. ຕາຍ ບັດເຂົ້າມາຮົ່ມ ເພາະວ່າອັນບໍ່ມີຝົນບັດນີ້ ຕາຍແລ້ວ. ເອົາ ຢ່າຫຼອກ ບໍ່ເປັນຫຍັງ ເອົາ ແມ່ນ ດີຢູ່ຮົ່ມນີ້ຈັກໜ້ອຍເນາະ. ໂດຍ ໄມ້ຕອກຂອກຕາກໍມາຄົບແລ້ວ ແຕ່ວ່າເວົ້າເຖິງເລື່ອງຊ່າງພີ່ນ້ອງເອີຍ. ໂດຍ. ແຕ່ກໍຍັງບໍ່ທັນໄດ້ມາລົງມືເທື່ອ. ໂດຍ. ເນື່ອງຈາກວ່າມັນຝົນຕົກນີ້ແຫຼະ. ແມ່ນ. ອົດໃຈລໍເດີ. ໂດຍ. ອົດໃຈລໍ ອົດໃຈຖ້າ. ໂດຍ. ໃຫ້ມັນແດດວິດຝົນນີ້ ບໍ່ເຖິງວ່າແດດດອກ ວິດຝົນນີ້ ຝົນບໍ່ຕົກນີ້ ມັນນັ້ນເພິ່ນກໍມາແຫຼະ. ໂດຍ. ເຈົ້າເຄີຍເຫັນຢູ່ບໍ່ ຊ່າງເພິ່ນ ຜູ້ເພິ່ນມາເບິ່ງນີ້? ຍັງບໍ່ເຄີຍ. ໂດຍ. ຢ້ານວ່າມັນໃກ້ກັນເດ້. ໂດຍ. ເຮັດບ້ານຕະໂລະອັນເດ້ ຊ່າງນີ້. ຢູ່ບ້ານສະຕຶມ. ເອີ ຈຳ. ໂດຍ. ນັ້ນລະ ບ້ານສະຕຶມ. ໂດຍ. ເຂົ້າເມືອງນອງເດ້ເນາະ. ແມ່ນ. ເຂົ້າເມືອງນອງ ລົງໄປນີ້ ບ້ານສະຕຶມ. ໂດຍ. ກະພີ່ນ້ອງ FC ເພິ່ນກໍໃຫ້ຄວາມສົນໃຈນີ້ກໍຫຼາຍ ກ່ຽວກັບຊ່າງ. ໂດຍ. ເພາະວ່າໜຶ່ງມານີ້ເພິ່ນເອົາລາຄາກະບໍ່ເອີ້ນຊະວ່າຖືກ. ໂດຍ. ເພິ່ນເອົາລາຄາພໍໄປພໍມາ. ແມ່ນ. ບໍ່ຖືກບໍ່ແພງ. ໂດຍ. ຢູ່ລະຫວ່າງກາງ. ແມ່ນ. ຖືວ່າໂອເຄນະນ້ອງ. ໂດຍ ຂ້ອຍກໍວ່າຄືກັນ ເນາະ. ແມ່ນ. ເພາະວ່າຂະໜາດເຮືອນຊ່ຳນີ້ ເພິ່ນເອີ່ຍມາໃນລາຄານີ້ກະ ເຮົາກະໂອເຄແຫຼະນະ ຖ້າວ່າເພິ່ນເວົ້າແພງ ເຮົາກະຊິຕໍ່ລົງອີກຢູ່. ໂດຍ. ທີແລກອ້າຍກໍວ່າຊິຟັງເບິ່ງກ່ອນວ່າ ຟັງເບິ່ງຫາງສຽງເພິ່ນວ່າເພິ່ນຊິເອີ່ຍມາໃນລາຄາໃດ ຫຼາຍສ່ຳໃດ. ຊິຫຼາຍສ່ຳໃດຫັ້ນນະ. ແລ້ວບັດນີ້ລະເຮົາມາຟັງເບິ່ງ ທາງພໍ່ລາວເອີ່ຍມາແລ້ວບັດນີ້ ມັນໂອເຄກວ່າ. ແມ່ນ. ຊ່າງແຫຼ້ຫັ້ນນະ. ແມ່ນ. ເພິ່ນເອົາ 30 ລ້ານທັງນັ້ນນະ. ໂດຍ. ຊ່າງແຫຼ້ເຮືອນນ້ອງ ໃຈດີ ໃຈດີ ເຮືອນນ້ອງລ້ຽງນະ ຕອນນີ້ນະ. ໂດຍ. ທີແລກເພິ່ນເອີ່ຍແລກໆ ແລ້ວຕອນລົມກັນກັບທາງຊ່າງແຫຼ້ ອ້າຍແຫຼ້ນີ້ ເຮືອນນ້ອງໃຈດີກ່ອນຊິລົງມືເຮັດນະ ໂຕຮູ້ບໍ່ເພິ່ນເອີ່ຍມາເທົ່າໃດ? ຄືວ່າ 45 ລ້ານ. ຮະ ຄັກແທ້. ອະດີໄດ໋. ບັດນີ້ຖ້າໃຫ້ຕໍ່ລົງບາດນີ້. ໂດຍ. ສົມມຸດໃຫ້ຕໍ່ລົງກໍໄດ້ຢູ່ 30 ລ້ານນີ້. ອໍ ໂດຍ. ກໍນັ້ນແຫຼະ ຈັ່ງໄດ້ເຮັດໄດ້ທຳກັນ ແລ້ວກໍເລີຍມາຟັງຫາງສຽງທາງນີ້. ໂດຍ. ຊ່າງ ພໍ່ຊ່າງລາວນີ້. ໂດຍ. ຈັ່ງແມ່ນບັງເອີນພີ່ນ້ອງເອີຍ. ແມ່ນ. ບັດຖາມໄປຖາມມາ ເພາະວ່າເປັນສ່ຽວກັນ. ໂອ້ຍ ວ່າສ່ຽວກັນໄດ໋ເພິ່ນວ່າ. ໂຕໄດ້ຍິນບໍ່ເວົ້າມື້ນີ້? ແມ່ນ ໄດ້ຍິນ. ເປັນສ່ຽວກັນກັບອັນຊ່າງແຫຼ້ ອັນທີ່ເຮັດເຮືອນນ້ອງລ້ຽງນີ້ວ່າຊັ້ນ. ອັນນັ້ນກໍແຫຼ້ຄືກັນ ນັ້ນກໍ ເອົາແມ່ນບໍ່? ຊື່ແຫຼ້ຄືກັນລາວກໍ. ເອົາແລ້ວ. ໂອ້ຍ ຈັ່ງພໍໄດ້ເປັນສ່ຽວກັນຊັ້ນດອກວ່າ. ໂດຍ. ແຫຼ້ຊົນແຫຼ້ບາດນີ້ວ່າ. ໂດຍ. ຈັ່ງແມ່ນບັງເອີນແທ້ໆ ພີ່ນ້ອງເອີຍ. ເອົາ ກໍລອງເບິ່ງ FC ເພິ່ນວ່າ ເພິ່ນເຫັນສີໄມ້ລາຍມືເຮັດເຮືອນນ້ອງຕະໂລະ ເຮືອນບ່າວຕະໂລະເພິ່ນນະ. ໂດຍ. ຖືວ່າໂອເຄໄດ໋ວ່າຊັ້ນ ດີ. ເຮັດໄດ້ດີ ແລ້ວກະລາຄາຍ່ອມເຍົາ. ໂດຍ. ຄ່າແຮງເພິ່ນກໍໄດ້ ກໍລອງໃຊ້ບໍລິການເບິ່ງ. ໂດຍ. ວ່າເປັນແບບໃດ ຖ້າຫາກວ່າເພິ່ນເຮັດດີເຮັດງາມ. ໂດຍ. ປະທັບໃຈເນາະ. ໂດຍ. ໃຫ້ສົມກັບທີ່ລາຄາເງິນທີ່ເຮົາເສຍໄປກໍບໍ່ແນ່. ໂດຍ. ອະນາຄົດຕໍ່ໄປ ຖ້າຫາກວ່າໄດ້ເຮັດເຮືອນ. ໂດຍ. ຊິເອົາອ້າຍເພິ່ນອີກບໍ່? ກະແນ່ນອນແຫຼະ ຖ້າຫາກວ່າເພິ່ນເຮັດດີ. ອໍ. ລາຄາບໍ່ແພງ ກໍຊິເອົາອ້າຍເພິ່ນອີກ ກໍຊິໄດ້ຮ່ວມງານກັນຕໍ່. ແມ່ນ ຊິໄດ້ໄປຕໍ່. ບໍ່ວ່າໃຈພີ່ນ້ອງເອີຍ. ແມ່ນ. ເນາະ ຖ້າຫາກວ່າເຮັດບໍ່ ບໍ່ດີ ບໍ່ດີ ຫຼືວ່າລາຄາມັນແພງ. ແມ່ນ. ມັນບໍ່ສົມກັບທີ່ ເຮົາເສຍໄປ ເຮົາເສຍໄປຫັ້ນນະ. ໂດຍ. ລາຍໄດ້ທີ່ເຮົາກັບມາ ຫຼືວ່າງານທີ່ເຮົາແບບອັນນັ້ນນີ້ ງານທີ່ເພິ່ນເຮັດໃຫ້ເຮົາເຫັນສີໄມ້ລາຍມື. ໂດຍ. ຖ້າຫາກວ່າເພິ່ນເຮັດດີ. ໂດຍ. ໂອເຄ ຖືກໃຈ FC ສາມາດຮ່ວມງານກັນໄດ້. ໂດຍ. ແຕ່ກ່ອນ ທັງບໍ່ຕູນກະຊິວ່າຈັ່ງໃດພີ່ນ້ອງເອີຍເນາະ ອັນ ໂດຍ ທັງອ້າຍແຫຼ້ ຫຼືວ່າຊ່າງແຫຼ້ເຮົາທີ່ເຮັດຢູ່ປັດຈຸບັນນີ້ກໍໄດ້ຮ່ວມງານກັນມານີ້ກະ FC ເພິ່ນກໍໂອເຄເດ້. ໂດຍ. ເພິ່ນປະທັບໃຈໃນການງານທີ່ເພິ່ນເຮັດລາຍລະອຽດຊ່ວງນັ້ນນະ. ເພິ່ນເປັນຄົນລາວຄືກັນບໍ່? ບໍ່ ນີ້ຢູ່ບ້ານຫ້ວຍຫຼວງ ອັນບ້ານແກ້ງຫຼວງໃນນີ້. ອໍ ຄົນລາວ ຊ່າງແຫຼ້ອັນນັ້ນນະ ຄົນລາວເທິງຄືກັນ. ແມ່ນ. ໂດຍ. ແລ້ວບັດນີ້ແຫຼະຕົກມາ ມັນໄດ້ມາຮ່ວມງານອີກເທື່ອໜຶ່ງ. ໂດຍ. ນີ້ຢູ່ເຮືອນນ້ອງເຈດີນີ້ ກັບນ້ອງລ້ຽງນີ້. ແມ່ນ. ນ້ອງລ້ຽງກັບເພິ່ນເປັນຄົນເຮັດບໍ່? ຮະ? ນ້ອງລ້ຽງກັບເພິ່ນເປັນຄົນເຮັດບໍ່? ບໍ່ ຕອນນີ້ເຮັດເຮືອນນ້ອງລ້ຽງຢູ່. ກັບນ້ອງລ້ຽງຫັ້ນແຫຼະ. ເອີ ແມ່ນໆ ນ້ອງລ້ຽງເພິ່ນກໍເປັນຄົນເຮັດນັ້ນແຫຼະ. ໂດຍ. ແລ້ວອັນນີ້ແຫຼະ ມັນບໍ່ຮູ້ວ່າເປັນເພາະຫຍັງພີ່ນ້ອງເອີຍ. ໂດຍ. ຄືເວົ້າງ່າຍໆກະສີມືລາວຢາກຕົກ. ໂດຍ. ເປັນຫຍັງຈັ່ງວ່າສີມືຢາກຕົກຕິ? ໜຶ່ງ ບາງເທື່ອແບບລາວເຮັດຢາກລັກໄກ່ເຮົານຳແດ່ນະ ບາງເທື່ອບໍ່ຕູນຂຶ້ນໄປຕວດສອບ ຄັນບໍ່ທັນເບິ່ງນີ້ ຫຼືວ່າເບິ່ງແລ້ວເຮົາບອກໃຫ້ລາວແກ້ ລາວກະແບບໂອເຄນຳຢູ່ ຫາກແຕ່ວ່າແລ້ວກະເລີຍໄປເລີຍ ແລ້ວກະປະເລີຍຈັ່ງຊີ້ນະ. ເອົາລົງໄປແລ້ວກະແລ້ວ. ກໍຊິວ່າແຕ່ກ່ອນຍອມຮັບເລີຍພີ່ນ້ອງເອີຍ. ໂດຍ. ບາງເທື່ອບໍ່ຕູນເບິ່ງນຳ ຂະໜາດວ່າເຮົາເບິ່ງນຳຫັ້ນນະພີ່ນ້ອງ ກະນີ້ກະບໍ່ແມ່ນວ່າເວົ້າຂວັນອ້າຍລາວດອກ. ໂດຍ. ແຕ່ກະຄື FC ເພິ່ນເຫັນນັ້ນແຫຼະ FC ກໍອາດຈະຮູ້ດີເນາະ. ໂດຍ. ຍອມຮັບເລີຍວ່າ ນະຕອນນີ້ມັນເປັນເພາະຫຼາຍຄົນໂພດບໍ່ ຫຼືວ່າແນວໃດພີ່ນ້ອງເອີຍ ແລ້ວມັນເລີຍແບບຢາກຕົກວ່າຊັ້ນຊະ. ໂດຍ. ແລ້ວເພາະສະນັ້ນແລ້ວນີ້ລອງເບິ່ງ ຊ່າງຕົວນີ້. ໂດຍ. ເຮືອນເຈົ້ານີ້. ໂດຍ. ທາງອ້າຍກໍຍັງບໍ່ເຄີຍເຫັນຫັ້ນນະ ກໍຊິວ່ານີ້ ຫາກແຕ່ວ່າທາງບ່າວຈັນເຄີຍໃຊ້ບໍລິການເພິ່ນນີ້ ທາງທີມງານພໍ່ເພິ່ນນີ້ຖືວ່າໂອເຄຢູ່ໄດ໋. ໂດຍ. ເພາະສະນັ້ນແລ້ວເຮົາກໍລອງເບິ່ງເຮືອນເຈົ້ານີ້ວ່າຊິເປັນແນວໃດ. ເຮົາຊິລໍລຸ້ນເບິ່ງ. ລອງເບິ່ງ. ໂດຍ. ມັນຊິແຮັບປີ້ບໍ່? ໂດຍ. ເນາະ ຫາກແຕ່ວ່າເລື່ອງໄມ້ເລື່ອງຕອກນີ້ກໍຖືວ່າມານັ້ນແຫຼະເນາະ. ໄປ ຍ່າງມາເບິ່ງນີ້ຈັກໜ້ອຍ. ໄປ. ລົດນີ້ ປາດໂທ້ ພີ່ນ້ອງເອີຍ ສູ້ຊີວິດ ມີແຕ່ຮອຍຕີນແມວ. ເອົ້າ ບໍ່ໄດ້ຕົວະເດ້ນີ້ ມຶງນີ້. ແມ່ນເນາະ. ເອີ. ເອົາແມວຢູ່ໃສ? ເອົ້າ ຢູ່ເຮືອນແລ້ວ. ອໍ. ຈອດໄວ້ ຖິ້ມໄວ້ນັ້ນ ມັນໄປບໍ່ໄດ້ເລີຍ ຝົນຕົກ. ໂດຍ. ແມວຂຶ້ນໄປນັ່ງຢູ່ບາດນີ້ ຈອກເດັກແມວບໍ່ຈັກເວີຍ. ເນາະ. ເນາະ ເວົ້າບໍ່ຊ່າງເດ້ ມັນນັ້ນເນາະ. ເດ້ ໄມ້ກໍໄດ້ພີ່ນ້ອງເອີຍ ຫາກແຕ່ວ່າອັນນີ້ແດ່ໜ້ອຍໜຶ່ງ. ໂດຍ. ນີ້ແຫຼະພີ່ນ້ອງເອີຍ ຝົນມັນຕົກນີ້ແຫຼະ ບໍ່ຕູນຈັກຊິວ່າຈັ່ງໃດ ເຮົາບໍ່ຈັກຄວາມເຊັດນັ້ນນະ. ນີ້ແຫຼະ ກໍຈັ່ງວ່າຢາກໃຫ້ໄດ້ຍົກໄດ້ຍໍຂຶ້ນໃຫ້ມັນທ່ວງທັນ ກ່ອນຝົນຈະຫຶ້ມລົງໜັກກວ່ານີ້. ອີ່ມນ້ຳເດ້ນີ້ ປອບເອີຍນີ້. ແມ່ນບໍ່? ເດ້ ແມ່ນແທ້ໆ ຕຸ້ຍຢູ່ລູເລ່ຢູ່. ຫາກແຕ່ວ່າ ມອດບໍ່ກິນບໍ່? ຮະ? ມອດບໍ່ກິນບໍ່? ມອດບໍ່? ກໍບໍ່ກິນດອກ ບໍ່ພືດ ບໍ່ພືດມັນຫັ້ນແຫຼະ. ຍາມຖາມວ່າເພິ່ນກົບມ່ວນບໍ່? ຄັກ ໄມ້ມັນອ່ອນເດ້. ໂດຍ. ແຕ່ວ່າພຸ້ນແຫຼະບາດນີ້ ບາດມັນ ຫ່ຽວ ບາດມັນເບິດນ້ຳ ບາດມັນແຫ້ງພຸ້ນແຫຼະ. ຫີນຮ້ອນບໍ່? ຮະ? ບໍ່ຮ້ອນແບບໃດ ຮ້ອນແບບໃດ? ຢ່າວ່າເດີ ຄືເສົາເຮົາຕັ້ງນີ້ ເສົາຫຍັງເກາະ ເສົາດິນນີ້ເດ້ ເສົາເຮົາຕັ້ງ. ອັນນີ້ບໍ່? ແມ່ນ ບໍ່ວ່າເດີ ມັນຊິເປັນຈັ່ງຊີ້ນະ. ມັນໂຍກແມ່ນບໍ່? ເອີ ກໍຈັ່ງວ່ານີ້ແຫຼະເນາະ. ເອີ ຊັ້ນຊິວ່າໄມ້ຫ່ຽວເນາະ ໂຕກະ. ແມ່ນ. ເອີ ກໍລອງເບິ່ງແລ້ວວ່າ. ຢ່າຫ່ຽວເດີ. ເອີ ກໍບໍ່ຂະໜາດນັ້ນຕິເຮີ້ຍເນາະ ເຫັນວ່າກໍໄດ້ ກໍມີແຕ່ວ່າໃຫ້ມັນພະຍາຍາມໃຫ້ເພິ່ນເຮັດມິດຊິດໄວ້ຫັ້ນແຫຼະ. ໂດຍ. ເພື່ອໄມ້ມັນຫ່ຽວ. ໂດຍ. ໄດ້ຢູ່ດອກ ເບິ່ງໄປນຳກັນ. ໂດຍ. ເນາະ ກໍມີແຕ່ວ່າອັນນັ້ນເບິ່ງພີ່ນ້ອງເອີຍ ຖ້າວ່າໄດ້ເຮັດໄດ້ຍໍແລ້ວກໍໄຄຢູ່ດອກ. ໂດຍ. ຍັງຂາດຢູ່ໄດ໋ ເຮືອນນ້ອງປອບນີ້ກໍໄດ້. ແມ່ນ. ນ້ອງປອບເນາະ. ໂດຍ. ຂາດຫຍັງຫຼັກ ໆ? ຂາດອີ່ຫຍັງຫຼາຍຢູ່ ແບບວົງປະຕູ ແລ້ວກະບ້ານ ແລ້ວກະແຜ່ນອາລູຊິງ ແລ້ວກະໄມ້ສາລາພ້ອມ. ຕົວນີ້ເນາະ. ແມ່ນ. ລູກຕິ່ງອີ່ຫຍັງກະຍັງບໍ່ມີ. ໂດຍ. ເອົາ ກະຕາມທີ່ໄດ້ເຫັນພີ່ນ້ອງເອີຍ ທາງບໍ່ຊຽງນີ້ ເທົ່າໃດເກາະລາວວ່າຂອງລາວ ຊິໄດ້ລາຄາຊ່າງເນາະ. ໂດຍ. ນຳບໍ່ຊຽງເນາະ. ໂດຍ. ເອີ ກໍຄືຖືວ່າ 24 ລ້ານບໍ່? 24 ບໍ່? ກໍບໍ່ຮູ້ຄືກັນ ຂ້ອຍອາດຊິລືມ. ຖ້າວ່າລວມ 24 ນີ້ກໍຄ່າຊ່າງ 25 ກໍບໍ່ຍາກຫຼອກ ນຳລຸງໜວດເທົ່າໃດ? ໄດ້ບໍ່ 2 ລ້ານ. 2 ລ້ານປາຍເນາະ. ແລ້ວບັດນີ້ແຫຼະ ຄຳວ່ານັ້ນດຶງມາໃສ່ນຳບ່າວຊຽງ ກໍຖືວ່າຕີໄປຄ່າຊ່າງນີ້ຖືວ່າໂອເຄລະ. ໂດຍ. ວິດໃນສ່ວນນີ້. ໂດຍ. ຫັ້ນນະ ແລ້ວເອົາງ່າຍໆ ຫຼັກໆ ແນມເຫັນນີ້ແມ່ນໄມ້ຜາເຊີຣາກັບ ໂດຍ ແຜ່ນອາລູຊິງເນາະ. ໂດຍ. ວົງກອກວົງກົບນີ້ກະຊິບໍ່ປານໃດດອກ ເພາະວ່ານຳບ່າວບຸນສາລະວັນນຳແດ່ ແລ້ວກະ ນຳບ່າວບຸນບ້ານປ່າ ນຳບ່າວບຸນບ້ານປ່ານຳແດ່ ກະໄດ້ຢູ່ 10 ລ້ານ. ກະຊິ ຖ້າວ່າໂຍກໃສ່ກະແມ່ນ ໂດຍ ແມ່ນພໍໃນສ່ວນນີ້ຫັ້ນນະ. ໂດຍ. ຄິດວ່າໄດ໋ພີ່ນ້ອງເອີຍ ກະ ໂດຍ ຄົງຊິບໍ່ປານໃດດອກເນາະ. ແລະ ນຳບ່າວລີກະຍັງບໍ່? ນຳບ່າວລີ 3 ລ້ານ. ອັນນີ້ໄດ້ຢູ່ດອກ. ໂດຍ. ເນັ້ນຫຼັກໆເລີຍນີ້ແມ່ນໂຕນີ້ແຫຼະ ສອງຢ່າງພີ່ນ້ອງເອີຍ ເຮືອນນ້ອງເພິ່ນນີ້ກໍໄດ້. ໂດຍ. ໄມ້ຜາໂຊລານີ້. ໂດຍ. ພ້ອມກັບແຜ່ນອາລູຊິງເນາະ. ໂດຍ. ເອົາ ກໍຄົງຈະ FC ເພິ່ນຄົງຊິບໍ່ປະບໍ່ຖິ້ມດອກເນາະ. ໂດຍ. ມາເຖິງຂະໜາດນີ້ແຫຼະ. ໂດຍ. ຍັງເຫຼືອສອງຢ່າງນີ້ແຫຼະ ຝາກນີ້ເດີພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ໂດຍ. ສານຝັນໃຫ້ນ້ອງເພິ່ນແດ່. ໂດຍ. ເພາະວ່າມັນຖືວ່າໝໍ້ຈໍ້ຈັ້ນເຂົ້າມາແລ້ວ. ໂດຍ. ເລື່ອງໄມ້ເລື່ອງຕອກນີ້ກໍຄືເຫັນນີ້ແຫຼະ. ໂດຍ. ຕັ້ງແຕ່ວ່າມານີ້ກໍງາມຢູ່ເດ້ເນາະ. ໂດຍ. ຟືນໄຟນີ້ກໍນັ້ນແຫຼະ ຄືຮູ້ຫັ້ນແຫຼະ ມັນຍັງ ເຊື່ອອ້າຍບໍ່? ປານນັ້ນໂຕຍັງວ່າ ໂອ້ຍ ເຂົ້ານຳຫຼັງກໍໄດ້ອ້າຍເອີຍ ວ່າຊັ້ນ ຖ້າໃຫ້ເຮືອນແລ້ວ. ໂອ້ຍ ແມ່ນເນາະ. ບັດເພິ່ນກົບໄມ້ກົບຕອກເດ້ ຊະວ່າ ເພິ່ນໃຈຂອງເພິ່ນນັ້ນ ຢາກອັນໃຫ້ເຮືອນແລ້ວກ່ອນ ແລ້ວຈຶ່ງໃຫ້ອະໄພເຂົາ ວ່າຊີ້ນະ. ແມ່ນ. ຈຸດປະສົງຂອງເພິ່ນບໍ່ຢາກຍ້າຍ. ແມ່ນ. ບໍ່ຢາກເສຍຄ່າຍ້າຍໄຟ. ແມ່ນ. ແມ່ນບໍ່? ແມ່ນ. ຖືກຕ້ອງເລີຍ. ໂຕບໍ່ຄຳນຶງເດ້ວ່ານີ້ ເພິ່ນມາກົບໄມ້ນີ້ ເຮົາບໍ່ຄິດຊ້ຳວ່າຊິມີ. ມີແລ້ວກໍສຳບາຍແລ້ວບາດນີ້. ແມ່ນ. ເນາະ. ໂດຍ ນີ້ພີ່ນ້ອງເອີຍ ເອົາເຂົ້າແລ້ວຮຽບຮ້ອຍໃນສ່ວນນີ້. ໂດຍ. ເນາະ ກໍຄື ແຕ່ກີ້ຫັ້ນເຮົາຢາກສາກໂທລະສັບຈັ່ງຊີ້ຫັ້ນ ເຂົ້າຊ້າໆ. ເຮົາສາກແບບ ບາງເທື່ອຫັ້ນໄຟຫັ້ນບໍ່ມີຊ້ຳ ແບບຂຶ້ນສີແດງ ແຕ່ວ່າແບບມັນຈາງຫັ້ນນະ. ແດງບໍ່ເຂັ້ມ. ແມ່ນ ຈາງແຮງອ່ອນ ເວລາເຮົາຊິສາກຫຍັງກໍບໍ່ໄດ້ເລີຍ ມີແຕ່ໄປສາກເຮືອນນ້າບ່າວ. ດຽວນີ້ເດ້ບັດ ສາກໄດ້ເຕັມທີ່ 100%. ແມ່ນ. ເນາະ ເຮັດໄດ້ຊະ. ຕອນຫັ້ນນັ້ນມີຫຼາຍເຮືອນໄດ້ ປະມານສາມສີ່ຫຼັງເຮືອນພຸ້ນນະ. ໄຟອັນນີ້ ໂອ້ ມັນເພິ່ນຕໍ່ພ່ວງກັນ ແມ່ນບໍ່? ຕໍ່ໄປຕໍ່ມາ. ໂອ້. ບາງຄົນຄືກັບເຮືອນນ້າບ່າວ ຄືນີ້ມີນ້ຳ ເຮືອນເພິ່ນຫັ້ນມີຫຍັງເກາະ ມີໂຮງສີນຳ ແລ້ວກໍມີຕູ້ເຢັນ ແລ້ວມີຫຼາຍແມ່ນບໍ່? ເຂົາເປັນຄົນມີແດ່ໜ້ອຍໜຶ່ງເນາະ. ໂດຍ. ກະເຮືອນໂຕຫັ້ນກໍຄືກັນ ແລ້ວບັດນີ້ລະ ມັນກໍເລີຍເຮັດໃຫ້ອ່ອນ ໄຟແບບມັນບໍ່ແຮງຫັ້ນນະ. ເພາະວ່າມັນດຶງໄປຫຼາຍທາງນຳແດ່. ແມ່ນ. ຫຼັງນີ້ກໍໃຊ້ ຫຼັງນັ້ນກໍໃຊ້. ແມ່ນ. ພ່ວງ ມັນພ່ວງຢູ່ຫຼັງດຽວເນາະ. ໂດຍ. ພ່ວງອອກແຕ່ຫຼັງດຽວກັນ. ແມ່ນ. ແລ້ວບາງເທື່ອຄັນຝົນຕົກຈັ່ງຊີ້ຫັ້ນ ສາຍໄຟເຮົານີ້ກໍຂາດ ເພາະວ່າຫຼາຍພັກຫຼາຍປີເດ້. ຂາດ ແຕ່ວ່າມີໝໍ້ຕັດຫັ້ນ ຂາດແລ້ວກໍແລ້ວ. ແບບ ຮຽບຮ້ອຍ. ແມ່ນ ມັນຕັດກ່ອນເດ້. ຄັນບໍ່ຕັດນີ້ ໂອ້ຍ ຕາຍແລ້ວ ແຖວນີ້ຫັ້ນ ຕະຫຼອດເລີຍ. ໄໝ້ເບິດເລີຍ. ແມ່ນ. ເວົ້າງ່າຍໆ ໂຕອັນເບຣກເກີເພິ່ນຫັ້ນ. ໂດຍ. ໂຕຕັດໄຟຫັ້ນ. ໂດຍ. ດີແລ້ວ ມີໂຕນັ້ນນະ ເຊຟຕີ້ໄວ້ນະ. ໂດຍ. ມັນປ້ອງກັນນີ້ແຫຼະ. ໂດຍ. ຍາມມັນຊັອດ ມັນອັນນີ້ ມັນກໍຕັດລົງໃຫ້. ແມ່ນ. ອັນນະ ຖ້າບໍ່ມີໂຕນີ້ບໍ່ໄດ້ເດ້. ແມ່ນ. ເນາະ. ໂດຍ. ດີແລ້ວ ໃນເຮືອນເຈົ້າມີຢູ່ບໍ່? ຍັງ. ຍັງບໍ່ມີ. ໂດຍ. ສົມມຸດວ່າເຂົ້າຊຸດນັ້ນເທົ່າໃດນະ? ຮະ? ສົມມຸດວ່າເຂົ້າມັນ ຂ້ອຍຍັງ ເບຣກເກີໂຕນັ້ນນະ. ບໍ່ຮູ້ຄືກັນ ຄັນເຮົາມີເງິນຫັ້ນ ເຮົາຍ້າຍໄຟຫັ້ນ ເຮົາກໍຖາມເລີຍ. ເຊຟຕີ້ຄັດບໍ່ ເພິ່ນເອີ້ນນະ ພີ່ນ້ອງເອີຍ. ແມ່ນບໍ່? ຂ້ອຍບໍ່ຮູ້ຄືກັນ. ເອົາໂຕທີ່ຕັດໄຟຫັ້ນເດ້. ໂດຍ. ໂຕນັ້ນແຫຼະ. ເຮົາເອີ້ນໝໍ້ຕັດເນາະ. ເອົາໝໍ້ຕັດ. ມັນຈຶ່ງສະບາຍ. ບໍ່ຫຍຸ້ງຍາກ. ໝໍ້ຕັດໄຟຕິ? ແມ່ນ ໝໍ້ຕັດໄຟ. ມັນຊັອດ ມັນຕັດໂລດເນາະ. ແມ່ນ. ແມ່ນຄວາມ ບໍ່ຕ້ອງເວົ້າຫຍັງຫຼາຍ ພີ່ນ້ອງເອີຍ. ອ້າຍຖາມແດ່ ອັນໄປໃຊ້ແລ້ວລະຫວາ ໜີ້ສິນເພິ່ນຮຽບຮ້ອຍແລ້ວລະຫວາ? ໂດຍ. ໂອເຄເນາະ. ໂດຍ. ເພິ່ນບໍ່ໄດ້ເອົາດອກບົງດອກເບ້ຍບໍ່? ບໍ່. ເພິ່ນຍັງຖາມເຮົາອີກວ່າ ຄັນບໍ່ມີກະໃຊ້ຈ່າຍໄປກ່ອນເດີ ຂ້ອຍກະແບບວ່າບໍ່ໄດ້ອັນນັ້ນດອກ ແຕ່ຖ້າຄັນມີກະມີມື້ໃດກະຄືນມື້ຫັ້ນ ແຕ່ຖ້າແບບເຮົາຍັງແບບບໍ່ມີປານໃດຢູ່ເຮືອນຫັ້ນ ບໍ່ຕ້ອງຄືນກະໄດ້ ເອົາໄວ້ໃຊ້ຈ່າຍໃນເຮືອນ. ແຕ່ເຮົາບອກວ່າບໍ່ເປັນຫຍັງ ເຮົາມາຝາກຊື່ໆ ມື້ໜ້າເຮົາບໍ່ມີແລ້ວເຮົາກະມາເອົາຄືນ. ເອີ ຍັງດີໄດ໋ຊະເນາະ. ໂດຍ. ຍັງດີແຫຼະ ຄຳເພິ່ນຍັງເປັນຫ່ວງອີກຊ້ຳນະ ພີ່ນ້ອງເອີຍ. ໂດຍ. ແບບວ່ານ້ອງເພິ່ນນີ້ເອົາເງິນຈຳນວນ 2 ລ້ານນະໄປໃຊ້ໜີ້. ໂດຍ. ແລະທາງແມ່ຕູ້ລາວບໍ? ລູກເພິ່ນເອງ. ລູກເພິ່ນເອງ. ໂດຍ. ແລ້ວເພິ່ນກໍຖາມວ່າ ພໍມີໃຊ້ມີຈ່າຍຢູ່ບໍ່? ໂດຍ. ຖ້າຫາກວ່າບໍ່ມີກໍເອົາໄປໝູນກ່ອນໃຊ້ກ່ອນ. ໂດຍ. ມີແລ້ວຈັ່ງຄ່ອຍຄືນ. ໂດຍ. ເອີ ກໍດີແລ້ວ ສາທຸນຳຫຼາຍໆເນາະ. ໂດຍ. ແຕ່ວ່າເຮົາກໍຄືເວົ້າແຫຼະ ເຮົາຕັ້ງໃຈໄປແລ້ວເນາະ. ແມ່ນ. ເຮົາໄດ້ໄປໃຊ້ໜີ້ລະ ເຮົາກໍແບບ ໃຊ້ໃຫ້ວິດໃຫ້ວ່າງ ໃຊ້ໃຫ້ວິດໃຫ້ວ່າງ ແລ້ວເຮົາກໍແບບຊິພູມໃຈຫັ້ນນະ ແບບວ່າເຮົາບໍ່ຕ້ອງກັງວົນອີ່ຫຍັງອີກແມ່ນບໍ່? ແມ່ນ. ຄັນເຮົາແບບເຮົາໃຊ້ຈ່າຍເກີນໄປຈັ່ງຊີ້ລະ ເຮົາກໍຢ້ານນຳເດ້. ເພາະວ່າເຮົາເຮັດເຮືອນໄດ້ແມ່ນບໍ່? ເປັນຫຍັງເຮົາຈ່າຍເພິ່ນຄືບໍ່ໄດ້ລະ ບັດນີ້ເຮົາຈ່າຍໄປແລ້ວລະຊີວິດແມ່ນບໍ່? ແມ່ນ. ເຮົາກໍດີໃຈ. ມັນກໍໂອເຄເນາະ. ໂດຍ. ເພາະວ່າໜຶ່ງມານີ້ ມັນກໍຫຼົ່ນນຳແດ່. ໂດຍ. ແລ້ວກໍບໍ່ຕິໃຜດອກ. ໂດຍ. ເວົ້າເຖິງຫັ້ນນະ ເຖິງແມ້ວ່າເພິ່ນບໍ່ທວງ ແຕ່ກະເລື່ອງ ເວົ້າແລ້ວກະເລື່ອງເງິນເລື່ອງຄຳເນາະ. ແມ່ນ. ມັນເປັນເລື່ອງລະອຽດອ່ອນວ່າຊັ້ນຊະ. ແມ່ນ. ເວົ້າເອົາຄຳນີ້ຊະພີ່ນ້ອງເອີຍ. ໂດຍ. ບາງຄົນນີ້ເຂົາກໍບໍ່ໃຫ້ຢືມໄດ໋. ເປັນຫຍັງທີ່ອັນເງິນນີ້ ບາງເທື່ອເງິນເຈົ້າຂອງ ຊ່າງເຈົ້າຂອງກໍມີບາງເທື່ອ. ແມ່ນ. ອີ່ຫຼີໃດ໋. ແມ່ນ. ເປັນຫຍັງຈຶ່ງເວົ້າແນວນັ້ນ? ບາງເທື່ອນີ້ ມັນຢືມກັນເດ້ ໃຫ້ໄປແລ້ວ ແລ້ວບໍ່ສົ່ງຄືນ. ເຮົາໄປທວງບັດນີ້ລະ ຄືກັບວ່າເຮົາໄປຂໍ. ຄືຈັ່ງໃດຢູ່ຫັ້ນນະ ກໍຊິວ່ານີ້ ກໍຈັ່ງວ່າມັນເປັນເລື່ອງລະອຽດອ່ອນ. ເພາະສະນັ້ນແລ້ວນີ້ ມີລະກໍໃຊ້ນະ ຖືກລະ. ແມ່ນ. ເພາະເພິ່ນກໍຈຳເປັນຕ້ອງຈ່າຍຕ້ອງໃຊ້ເນາະ. ແມ່ນ. ເຖິງແມ້ວ່າເພິ່ນບໍ່ຖາມກໍແມ່ນຢູ່ດອກ. ໂດຍ. ແຕ່ວ່າເຮົາກໍຮູ້ໃນໃຈເຮົານີ້ແຫຼະ. ແມ່ນ. FC ເພິ່ນກໍເຫັນດີນຳ. ໂດຍ. ວ່າ ເອີ ດີແລ້ວທີ່ທາງນ້ອງຕັດສິນໃຈຊິເອົາໄປໃຊ້ໜີ້. ໂດຍ. ຄິດຖືກແລ້ວລະວ່າຊັ້ນເນາະ. ພີ່ນ້ອງເພິ່ນກໍ ໂອ້ ມັນກໍຂຶ້ນຢູ່ກັບຜູ້ໃຫຍ່ເພິ່ນແຫຼະ. ໂດຍ. ກໍແມ່ນຢູ່ພີ່ນ້ອງເອີຍເນາະ. ທາງອ້າຍເພິ່ນກະ ເພິ່ນຝາກໃຫ້ບ່າວຕູນນີ້ແຫຼະ ຖາມນ້ອງ. ໂດຍ. ທາງຜູ້ເຈົ້າຂອງເງິນນະ ເພິ່ນຝາກໃຫ້ຖາມວ່າລະຫວ່າງສອງທາງນີ້ ນ້ອງຊິເລືອກໂຕໃດ? ໂດຍ. ທາງອ້າຍລາວກະຝາກມາ ແລ້ວບ່າວຕູນກໍຖາມນ້ອງເພິ່ນ. ໂດຍ. ລະຫວ່າງງົບສົມທົບເຮັດເຮືອນ. ໂດຍ. ກັບໄປໃຊ້ໜີ້. ໂດຍ. ນ້ອງຊິເລືອກໂຕໃດ? ບ່າວຕູນກໍໄດ້ຖາມໄປໃນຄລິບນັ້ນແຫຼະພີ່ນ້ອງເອີຍເນາະ. ໂດຍ. ຖ້າວ່າຈຸດປະສົງຂອງອ້າຍລາວຍິງຕ່ຳມາ ເອົາ ບ່າວຕູນເອີຍ ງົບກ້ອນນີ້ສົມທົບເຮັດເຮືອນ ບ່າວຕູນກໍຊິເຂົ້າມາແຈ້ງແຕ່ງົບສົມທົບເຮັດເຮືອນແຫຼະພີ່ນ້ອງ. ແມ່ນ. ເນາະ ແຕ່ວ່າອັນນີ້ອ້າຍລາວໃຫ້ເລືອກພີ່ນ້ອງເອີຍ ນ້ອງເພິ່ນກໍໄດ້ເລືອກໄປໃຊ້ໜີ້. ໂດຍ. ກໍຖືກແລ້ວເນາະ. ໂດຍ. ເພາະສະນັ້ນແລ້ວແຕ່ລະຄັ້ງທີ່ອ້າຍເຂົາມາແຈ້ງ. ໂດຍ. ກະຜູ້ໃຫຍ່ເພິ່ນ ບາງເທື່ອເພິ່ນແບບ ເພິ່ນຊິເອີ່ຍມາໂລດດອກວ່າ ສົມທົບເຮັດເຮືອນເດີ. ໂດຍ. ໃຊ້ສ່ວນໂຕເດີ. ໂດຍ. ຫຼືນູ່ນນີ້ນັ້ນຫັ້ນນະ ເຮົາກໍຕາມເພິ່ນນັ້ນແຫຼະ. ໂດຍ. ເພາະສະນັ້ນແລ້ວກໍຍັງເຂົ້າໃຈນຳກັນ ບາງເທື່ອ FC ບາງຄົນເພິ່ນຍັງບໍ່ເຂົ້າໃຈຫັ້ນນະ. ໂດຍ. ບາງເທື່ອຄິດວ່າອ້າຍພີ້ໄດ໋ເປັນຄົນບົງການເງິນເພິ່ນນະ. ບໍ່ແມ່ນ. ບາງເທື່ອ FC ຜູ້ເພິ່ນບໍ່ຮູ້ນະ ທາງຜູ້ໃຫຍ່ຫັ້ນແຫຼະເປັນຄົນກຳນົດເນາະ. ແມ່ນ. ກຳນົດແນວໃດ ທາງອ້າຍກໍໃຫ້ແບບຫັ້ນ. ແມ່ນ. ຄັນບໍ່ເຮັດແບບຫັ້ນກໍບໍ່ຖືກໃຈເພິ່ນນີ້ ເອົ້າ. ມັນກໍບໍ່ຖືກແຫຼະ ຄືເວົ້າຫັ້ນແຫຼະ. ແມ່ນ. ກໍຊິວ່າໃນ ຢາກໃຫ້ໃສ່ນຳກັນບາງເທື່ອນະພີ່ນ້ອງເນາະ. ໂດຍ. ກ່ອນເງິນຊິຮອດນ້ອງເພິ່ນນີ້ ບ່າວຕູນກໍຄຸຍກັບເຈົ້າຂອງເງິນ. ແມ່ນ. ອັນນະ ອີ່ຫຍັງກໍຕາມແຕ່ພີ່ນ້ອງເອີຍ ເພາະສະນັ້ນ ຖ້າວ່າເຮົາບໍ່ຄຸຍ ຫຼືວ່າເຮົາບໍ່ຖາມລາຍລະອຽດ ຖ້າວ່າບໍ່ໄດ້ຄຳອະນຸຍາດຈາກເພິ່ນ. ໂດຍ. ເຮົາກໍຊິເຮັດໄດ້ບໍ່ຊັ້ນເນາະ? ແມ່ນ. ແມ່ນບໍ່ລະ? ຢາກໃຫ້ເຂົ້າໃຈນຳກັນເດີ FC ເນາະ. ໂດຍ. ບາງທ່ານ ສະແດງວ່າຫາກສ່ວນຫຼາຍເພິ່ນກໍຮູ້ແຫຼະ ຈຸດປະສົງເນາະ ບາງເທື່ອຜູ້ໃຫຍ່ເພິ່ນ ເພາະວ່າມັນ FC ເພິ່ນກໍບໍ່ມີໃຜຮູ້ດີສ່ຳບ່າວຕູນດອກ ເພາະວ່າບ່າວຕູນໄດ້ຄຸຍກັບເຈົ້າຂອງເງິນເພິ່ນເດ້ພີ່ນ້ອງ. ໂດຍ. ຄືສົມມຸດຄືນ້ອງປັອບນີ້ ເອົ້າ ເວົ້າງ່າຍໆ ຍົກຕົວຢ່າງນີ້ ບໍ່ຮູ້ຄືກັນ. ເອົາແມ່ ຖ້າສົມມຸດວ່າເຈົ້າຢາກເອົາເງິນໄປຊ່ອຍບຸກຄົນນີ້ ໂຕກໍຕ້ອງຖາມອ້າຍແຫຼະວ່າເປັນແນວໃດ. ໂດຍ ແມ່ນ ໂຕຢາກຊ່ອຍຫຍັງຈຸດປະສົງ. ແມ່ນ ແມ່ນບໍ່ລະ? ແມ່ນ ໂຕຕ້ອງຖາມກັບອ້າຍ. ໂດຍ ຄຳວ່າໂຕວ່າ ເອົ້າ ຊື້ເຂົ້າເດີບ່າວຕູນ ຊື້ເຂົ້າໃຫ້ເພິ່ນແດ່ ທາງນ້ອງຢາກຊ່ອຍເພິ່ນຊື້ເຂົ້າຊື້ນ້ຳນີ້. ໂດຍ ອ້າຍກໍເຮັດໃຫ້. ແມ່ນ ຖ້າວ່າ ຄັນສົມມຸດວ່າເນາະ ອີກກໍລະນີໜຶ່ງ ເອົ້າ ເງິນຈຳນວນນີ້ ຖ້າວ່າໂຕໃດມັນສົມມາພາຄວນ. ໂດຍ ເກືອ ພິກ ແປ້ງນົວບໍ່ ຫຼື ນູ້ນນີ້ນັ້ນ ເຄື່ອງໃຊ້ໃນຄົວເຮືອນບໍ່ ຄຳໃຫ້ອ້າຍຈັດແຈງ ອ້າຍກໍຊິຈັດແຈງໃຫ້. ໂດຍ ຫັ້ນນາ ມັນກໍຫຼາຍກໍລະນີແຫຼະ. ໂດຍ ພີ່ນ້ອງເອີຍເນາະ ເບິ່ງເອົາຕາມຄວາມເໝາະສົມນະ ບາງເທື່ອກໍໄດ້ ເຮົາກໍຕ້ອງໄປແນວນັ້ນ ພີ່ນ້ອງເອີຍ ນັ້ນແຫຼະ ປະມານນັ້ນແຫຼະເນາະ. ໂດຍ ເອົ້າ ກໍມີແຕ່ວ່າອົດໃຈລໍຈັກໜ້ອຍເດີ. ໂດຍ ຟັງເບິ່ງມື້ນີ້ ຄຳສົມມຸດວ່າມັນສ່ຳນີ້ເນາະ. ໂດຍ ມື້ອື່ນກໍບໍ່ແນ່ ຊ່າງຊິເຂົ້າມາບໍ່? ເອີ ຖ້າວ່າມັນແດດເນາະ ຄຳຝົນບໍ່ຕົກນີ້ ເພິ່ນກໍເລີ່ມແລ້ວ ດຳເນີນການແລ້ວເຮີ້ຍ. ໂດຍ ເພື່ອເພິ່ນຊິກົບໄມ້ກົບຕອກແລ້ວນີ້ກໍ ມື້ສອງມື້ພຸ້ນແຫຼະ. ໂດຍ ຄຳກົບເພິ່ນສອງໂຕນີ້ກໍຊິໄວຢູ່. ໂດຍ ຄຳເພິ່ນວ່າຕັ້ງຕໍ່ແຕ່ກົບຊື່ໆນະ. ໂດຍ ບໍ່ເກີນນັ້ນ. ໂດຍ ນັ້ນນະ ໄປຊັ້ນ ບັດນີ້ມີແຕ່ວ່າທາງອ້າຍກໍຊິໄດ້ໄປເຮືອນນ້ອງລ້ຽງຕໍ່ກ່ອນ. ໂດຍ ເດີ ໄວ້ຖ້າວ່າຝົນບໍ່ຕົກ ຫຼືຈັ່ງໃດຊິເຂົ້າມາຢ້ຽມໃໝ່ເດີ. ໄປສອນປາເດີ. ເອີ ຢ່າລືມເດີ. ໂດຍ ຊິຖ້າເດີ. ໂອເຄ. ໂດຍ ໄປ ຢູ່ດີມີແຮງ. ຢູ່ດີມີແຮງ. ສະບາຍດີ. ຂໍໃຫ້ເດີນທາງປອດໄພເດີ ຂໍໃຫ້ພະເຈົ້າອວຍພອນ. ໂດຍ ສະບາຍດີ. ສະບາຍດີ. ໂດຍ ໂອ້ຍ ຢ້ານໃຈຂາດນຳຫັ້ນແຫຼະພີ່ນ້ອງເອີຍ. ແຕ່ວ່າຈະເປັນອົບຜິວກໍໄດ້. ໂອ້ຍເນາະ ໄປພີ່ນ້ອງເອີຍ ຜ່ານໄປເອົາປາບໍ່ຫຳ? ແມ່ນບໍ່? ໄປຫາປາບໍ່ນີ້? ໄປຈຸລະຄຳ ໄປຫາເຫັດ. ໂອ້ ໂອ້ ເຫັດຂົມ. ເຫັດ ໂອ້ ເຫັດໄຜ່ຫັ້ນບໍ່? ໂດຍ ເຫັດອັນຢູ່ຄາຫັ້ນບໍ່? ເນາະ ໂອເຄ ໄປພີ່ນ້ອງເອີຍ ຢູ່ດີມີແຮງ ຂອບບຸນຂອບຄຸນຫຼາຍໆ ໂຊກໝານລ່ຳລວຍ ສຳບາຍດີເດີ.